ໂອເຄ ສະບາຍດີທຸກຄົນເນາະ. ກໍສຳລັບຄລິບນີ້ ຂ້າພະເຈົ້າຈະມາແບ່ງປັນກ່ຽວກັບຂໍ້ມູນດີໆ ວິທີການດີໆ ທີ່ຈະເຮັດໃຫ້ເຮົາພັດທະນາ ແລ້ວກໍເກັ່ງຂຶ້ນ ແລະກໍຊ່ຽວຊານຂຶ້ນນັ້ນເອງເນາະ. ສິ່ງທີ່ສຳຄັນສິ່ງແລກເລີຍທີດຽວນັ້ນເອງເນາະ ເຮົາກໍສາມາດທີ່ຈະພັດທະນາຕົວເອງອອກໂຊຊຽວມີເດຍ ຫຼືວ່າອອກຢູທູບຕ່າງໆນີ້ ເຮົາກໍສາມາດອອກໄດ້ ແລ້ວກໍເຮົາກໍສາມາດຝຶກຕົວເອງ ຝຶກການເວົ້າການຈາ ການທີ່ຈະເຮັດໃຫ້ເຮົາມີພະລັງໃຈ ມີວິທີການ ມີທັກສະໃໝ່ໆ. ສະນັ້ນສິ່ງທີ່ສຳຄັນຢ່າລືມເປັນການຝຶກຝົນຕົວເອງ ພັດທະນາຕົວເອງຢ່າງຕໍ່ເນື່ອງ ເພາະວ່າການພັດທະນານີ້ບໍ່ມີວັນສິ້ນສຸດນັ້ນເອງເນາະ. ເພາະວ່າຍິ່ງເຮົາພັດທະນາຕົວເອງຫຼາຍເທົ່າໃດ ຍິ່ງເຮົາຈະເຂົ້າໃກ້ຄວາມສຳເລັດຫຼາຍເທົ່ານັ້ນ. ສະນັ້ນສິ່ງທີ່ສຳຄັນທີ່ສຸດ ເຮົາຕ້ອງພັດທະນາຕົວເອງ ເຮັດໃຫ້ຕົວເອງເກັ່ງຂຶ້ນ ຊ່ຽວຊານຂຶ້ນ. ເມື່ອເຮົາຊ່ຽວຊານຂຶ້ນຕ່າງໆນີ້ ດຽວເງິນຈະໄຫຼຫຼາຂອງເຮົາເອງ ຈະໄຫຼຫຼາເຂົ້າມາຫາເຮົານັ້ນເອງເນາະ. ສະນັ້ນສິ່ງນີ້ສຳຄັນທີ່ສຸດນັ້ນເອງເນາະ. ສຳລັບຄລິບນີ້ ຖ້າເປັນປະໂຫຍດກໍໃຫ້ທຸກທ່ານທຸກຄົນນີ້ກົດໄລ້ ກົດແຊ ກົດຕິດຕາມໃຫ້ກັບຂ້າພະເຈົ້ານັ້ນເອງເນາະ. ໂຊກດີ ສະບາຍດີທຸກ